ປ້າ ທຸກຄົນ ຊີວິດຈິງກໍມີແທ້ຫວາ ລູກປະກາດຕັດຂາດແມ່. ຜູ້ໃດໄດ້ເບິ່ງໂຫນກະແສແດ່? ຂ້ອຍເບິ່ງມານີ້ 2 ຊົ່ວໂມງ ລູກອອກມາປະກາດຕັດຂາດແມ່ ເພາະວ່າແມ່ປອມລາຍ ເອົາຮູບລູກ ເອົາຊື່ລູກ ໄປເປີດລາຍເພື່ອໄປຫຼອກເອົາເງິນຄົນ ເງິນທີ່ໄດ້ກໍເອົາໄປຫຼິ້ນເກມ ແຖມເອົາຮູບຫຼານໄປຂໍເງິນນຳຄູບາ ຄູບາກໍຫຼົງເຊື່ອໂອນເງິນໃຫ້ ແລະ ຍັງໄປຕົວະອີກຫຼາຍໆຄົນ ເພື່ອຈະເອົາເງິນມາຫຼິ້ນເກມ. ຕອນແມ່ເລີ່ມເຮັດຫັ້ນນະ 55 ປີ ຕອນນີ້ອາຍຸເພິ່ນກໍຈະປະມານ 60 ປີວ່າຊັ້ນ. ອາຍຸສ່ຳນັ້ນຍັງຫຼິ້ນເກມຢູ່ຫວາພວກເຈົ້າ? ຕາຍໆ ຄັນມີແມ່ແບບນີ້ ໃຫ້ລູກສອນແມ່. ລູກເຕືອນຫຼາຍເທື່ອແລ້ວບໍ່ໃຫ້ເຮັດອີກ ແຕ່ວ່າແມ່ກໍບໍ່ຟັງ ຕົວະໄປເລື້ອຍໆ ແບບວ່າເຕືອນເທື່ອໜຶ່ງແລ້ວ ແຕ່ໄປເປີດລາຍອີກໂຕໜຶ່ງອີກ ຈັບໄດ້ ເຕືອນອີກ ກໍເປັນຄືເກົ່າ. ຄັນເປັນຂ້ອຍກໍຮັບບໍ່ໄດ້ຄືກັນ ແມ່ແບບນີ້ ແມ່ເຜົາຜານລູກ. ມີແມ່ເມືອພ້ອມຄືເຂົາວ່າເລີຍ ແທນທີ່ວ່າເປັນແມ່ທີ່ສັ່ງສອນລູກ ເປັນແບບຢ່າງທີ່ດີໃຫ້ລູກ ພັດວ່າບໍ່ເປັນ ມາເປັນໄພໃຫ້ລູກຊ້ຳບາດນີ້. ບາງທີບາງເທື່ອແມ່ກໍບໍ່ແມ່ນເຊຟໂຊນທີ່ດີຂອງລູກ ຄືເຂົາວ່າເນາະ ກຳໃຜກຳມັນ ກຳຜູ້ນັ້ນກໍຮັບເອົາເນາະ. ອີ່ຕົນສົງສານລູກລາວຊັ້ນດອກ.